ແມວນ້ອຍນີ້. ເອົາ ກິນແມ ກິນແມ. ເອົາ ບໍ່ຕ້ອງມາຫາຂ້ອຍນີ້. ກິນ ກິນ ນີ້ນະ. ເອົາ ເອົາ ກິນ ກິນ. ໄວ້ ໄວ້ ກິນຕິ. ເຈົ້ານະຄົບຂ້ອຍນີ້. ແມວ ແມວ ແມວ. ກິນ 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 ກິນປາແຫ້ງ ກິນປາແຫ້ງ. ເອົາ ກິນແມ. ໃຜບອກເຈົ້າກັດຂ້ອຍ? ຕອນນີ້ເຈົ້າກໍເປັນຕາແພງຢູ່. ບາດເຈົ້າກັດຂ້ອຍ ຂ້ອຍເປັນຕາຊັງລະເຈົ້ານະ. ຂ້ອຍຊັງເຈົ້າເລີຍ ແມວນ້ອຍເອີຍ. ແມວນ້ອຍນີ້ນະເປັນຕາຊັງ ຢູ່ໆກະໂດດໃສ່. ໄດ້ສັກຢາສາມເຂັມກໍຍ້ອນເຈົ້ານີ້ແຫຼະ. ຫ້ວຍ ຫ້ວຍ ກິນແມ ກິນແມ ກິນແມ. ຢ້ານຂ້ອຍວາງຢາເຈົ້າບໍ? ກິນແມ ກິນແມ. ໂອ້ຍ ໄປແລ້ວ ໄປແລ້ວ. ກິນນ້ຳເນາະ. ເຈົ້າບໍ່ຕ້ອງໄປກັດໃຜອີກເດີ ບໍ່ຕ້ອງໄປຫຍອກໃຜອີກເດີ ດຽວຂ້ອຍຈະໄດ້ໄປສັກຢາ ຍ້ອນເຈົ້ານີ້ແຫຼະ. ຄຳກ້ອນ ໂດຍ ພິມ ວົງສະຫວັນ. ພິມ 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 ວົງສະຫວັນ ພິມ ວົງສະຫວັນ. ທຸກຄົນ ແມວຂູດຫຼ້ານ້ອຍ ແມວຂູດ ແມວຂູດ ແມວຂູດກາ. ເອົາຢາເບຕາມີນໃສ່. ໂອ້ຍ. ຕອນນີ້ກໍສັກຢາຄົບສາມເຂັມແລ້ວເນາະ. ປ້ານ້ອຍຖືກແມວກັດແຕ່ວັນທີ 12 ເນາະ 12 13 14 15 ຫຼ້ານ້ອຍສັກເຂັມສອງ. ມື້ນີ້ວັນທີ 19 ຫຼ້ານ້ອຍສັກເຂັມສາມ ຫຼ້ານ້ອຍຄົບກຳນົດແລ້ວເນາະ ເພາະວ່າເພິ່ນໃຫ້ສັກສາມເຂັມກັນວໍເນາະ. ຫຼ້ານ້ອຍກໍປອດໄພແລ້ວຕອນນີ້ນະ. ຕອນທຳອິດຫຼ້ານ້ອຍຕົກໃຈແຮງ ຫົວໃຈເຕັ້ນຕຶກໆໆເລີຍ ຕອນແມວຂູດນະ. ທັງຢ້ານ ເພາະວ່າມັນເປັນແມວປ່າທີ່ວ່າມັນຢູ່ແຖວນີ້ນະ ແມວປ່າ ຫຼືວ່າເຂົາມາລ້ຽງກໍບໍ່ຈັກນະ. ສະນັ້ນຫຼ້ານ້ອຍຢ້ານ ຫຼ້ານ້ອຍກໍເລີຍວ່າກັນໄວ້ກ່ອນ ກໍເລີຍລີບແລ່ນໄປຄລີນິກທຸກຄົນ. ຂອບໃຈທຸກຄົນນະທີ່ຕິດຕາມຫຼ້ານ້ອຍເນາະ. ມາແລ້ວກໍກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ຫຼ້ານ້ອຍແດ່ເດີ. ກົດກະດິ່ງຕິງໆໆພ້ອມເດີທຸກຄົນ. ຂອບໃຈຫຼາຍໆເດີ.